ຢູ່ສະຖານທີ່ແຫ່ງນີ້ ກະຊົມຊ່ອງຊົມຄລິບວິດີໂອຂອງບ່າວເສັງໄປ ກໍຂໍໃຫ້ບຸນໃຫ້ກຸສົນທີ່ວ່າບ່າວເສັງສ້າງນີ້ ໃຫ້ໄດ້ຮັບບຸນກຸສົນໄປພ້ອມໆກັບບ່າວເສັງເດີທ່ານຜູ້ຊົມເດີ. ຢູ່ທາງຫຼັງນີ້ ໃຫ້ເຂົ້າໄປກ່ອນໂລດລູກ ຢູ່ທາງຫຼັງໝູ່ເຈົ້າເດີ. ຂ້ານ້ອຍຂໍໃສ່ບາດກ່ອນໄດ້ບໍ່ຍະ? ຮະ? ເປັນບໍ່ອວຍພອນນີ້? ມາ ຂ້ານ້ອຍຊິໃສ່ກ່ອນນີ້ຍະ ບໍ່ໃຫ້ໃສ່ບໍ່? ເດີ ຢ່າເດີ ຂ້ານ້ອຍຂໍໃສ່ກ່ອນເດີ ບໍ່ໃຫ້ໃສ່ ບໍ່ໃສ່ກໍຈະໃສ່ນີ້ ນີ້ ເອົາ ໃສ່ກ່ອນນີ້. ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ກາບສຸກສະບາຍດີທ່ານຜູ້ຊົມທີ່ເຂົ້າມາຊົມຄລິບຊົມຊ່ອງວິດີໂອເນາະ. ມື້ນີ້ກໍເປັນມື້ສຸດທ້າຍຢູ່ທີ່ວ່າບຸນດ່ານມົນເນາະທ່ານຜູ້ຊົມເນາະ. ກໍຄືມື້ນີ້ມື້ທີ່ວ່າຕັກບາດຢາດນ້ຳແລ້ວ ທຳບຸນທຳກຸສົນເນາະ. ກໍຊິມີຝົນລົງມາໜ້ອຍໜຶ່ງທ່ານຜູ້ຊົມເນາະ ກໍບໍ່ຄ່ອຍໜາວປີນີ້. ປີຜ່ານມາກໍຊິໜາວ ໜາວເດ້ທ່ານຜູ້ຊົມ. ກໍຫຼາຍທ່ານກໍຖືວ່າເຄີຍຂຶ້ນມາສຳຜັດບັນຍາກາດແຫ່ງນີ້ກໍສວຍສົດງົດງາມ ແລ້ວກໍເຢັນດີເດ້ທ່ານຜູ້ຊົມເນາະ. ກໍສຳລັບທ່ານທີ່ບໍ່ມີໂອກາດ ບໍ່ມີເວລາມາທຳບຸນທຳກຸສົນເນາະ ຢູ່ສະຖານທີ່ແຫ່ງນີ້ ກໍຊົມຊ່ອງຊົມຄລິບວິດີໂອຂອງບ່າວເສັງໄປ ກໍຂໍໃຫ້ບຸນໃຫ້ກຸສົນທີ່ວ່າບ່າວເສັງສ້າງນີ້ ໃຫ້ໄດ້ຮັບບຸນກຸສົນໄປພ້ອມໆກັບບ່າວເສັງເດີທ່ານຜູ້ຊົມເດີເນາະ. 50,000 ກີບເນາະ ໄດ້ທັງກາງເວັນ ແລະ ກາງຄືນ. ກໍຂໍຈະເລີນພອນເດີ ອອກຕົນຍາດໂຍມເດີ ມາປະກອບສ່ວນນຳພໍ່ແມ່ຄູບາອາຈານໄດ້. ມື້ນີ້ກໍເປັນມື້ສຸດທ້າຍກ່ອນຈະກັບເຮືອນກັບຊານບ້ານຊ່ອງ ກໍຈະໄດ້ມາສ້າງຄຸນງາມຄວາມດີຮ່ວມກັນ ມາຮ່ວມສ້າງຕັກບາດຮ່ວມຂັນ ນີ້ແຫຼະ ເຮົາມີບຸນແລ້ວ ເຮົາກໍຈະເຮັດໃຫ້ມັນຂາດເນາະ ເພາະວ່າຍັງເຮົາຈະມາເຮັດແບບຕໍ່ເນື່ອງ ມີໂອກາດ ໃໝ່ມີເໝືອນ ປີນີ້ຂໍໃຫ້ໂຊກໃຫ້ໄຊ ໃຫ້ເງິນໄຫຼນອງທອງໄຫຼມາເດີ ສາທຸ. ຫ້ວຍ ມື້ນີ້ເນາະ ຕອນເຊົ້າມື້ນີ້ຄືເຢັນແປກໆແທ້ຫວາເນາະ ມາ ເອົາ ກະກຽມສະຖານທີ່ເດີ ຄະນະກຳມະການຂອງເຮົາເບິ່ງນຳເດີ ກໍບໍ່ອອກກະລີນເນາະ ບ້ານພະລານໃຕ້ຂອງເຮົານີ້ເນາະ ໄດ້ມາຮ່ວມອະນຸໂມທະນາ ຕໍ່ຍອດນຳອີກເນາະ 100,000 ກີບ ເອົາ ສາທຸ ເອົາ ມົນໆໆ ພໍ່ແມ່ຄູບາອາຈານ ບາດນີ້ມົນໃຫ້ຈັນດາເພິ່ນແບ່ງສາຍ ແບ່ງເຮັດສອງສາຍເດີຈັນເດີ ສະຫຼັບເຮັດສອງສາຍ ສາຍໜຶ່ງຂຶ້ນເໜືອ ສາຍໜຶ່ງລົງໃຕ້ ເອົາ ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ. ມຸສາວາທາ. ມັນແຕ່ວັດໃດທ່ານນ້ອຍນີ້? ຂ້ານ້ອຍຂໍໃສ່ບາດກ່ອນໄດ້ບໍ່ຍະ? ຮະ? ເປັນບໍ່ອວຍພອນນີ້? ມາ ຂ້ານ້ອຍຊິໃສ່ກ່ອນນີ້ຍະ ບໍ່ໃຫ້ໃສ່ບໍ່? ເດີ ຢ່າເດີ ຂ້ານ້ອຍຂໍໃສ່ກ່ອນເດີ ບໍ່ໃຫ້ໃສ່ ບໍ່ໃສ່ກໍຈະໃສ່ນີ້ ນີ້ ເອົາ ໃສ່ກ່ອນນີ້ ບໍ່ໃຫ້ໃສ່. ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ສາທຸ ອິມານິ. ເຈົ້າເອົາໄປເມື່ອກີ້ ເອົາໄວ້ໃນກະເປົາ. ບ້ານໃດນະ? ອ້າວ ບໍ່ບອກ ອ້າວ ບໍ່ບອກ. ອ້າວ ຜູ້ນີ້ແຮງໃຫຍ່ ອ້າວ ຜູ້ນີ້ແຮງໃຫຍ່. ອ້າວ ພະອາຈານ ພະອາຈານ ມາແຕ່ວັດເລີຍກໍມີຈັກແມ່ທ່ານນີ້ ມີຈອບ ລົມແລ້ວຍາດາ ຕອບໄມ່ອອກນະກວ່າ ຍາທ່ານເອີຍ. ມາແຕ່ວັດເລີຍ. ມາໃກ້ໆ ປີແລ້ວນີ້ນະ. ມາແຕ່ໄສຍາ ຢ່າໄຫ້ເດ້ ຖາມຫຼາຍພັດໄຫ້ ເຮັດວ່າໃດ? ລົ້ນບາດພຸ້ນແຫຼະນີ້. ຊິໄຫ້ຍ້ອນສຽງເຈດັງໂພດນີ້ແຫຼະ. ເລກ ເລກ ໃສ່ມາເລກ. ບໍ່ອອກລົບເນາະ ວົງບັນຊີຂອງເຮົາເນາະ ຕໍ່ຍອດນຳອີກ 100,000 ກີບເນາະ ສາທຸ. ອອກນ້ອຍ ອອກຄືກັນ ມາຈາກບ້ານ ມາຈາກເມືອງສອງຄອນເນາະ ສາທຸ ຂໍອະນຸໂມທະນາຕໍ່ຍອດນຳອີກ 300,000 ກີບ ເອົາ ສາທຸ ບຸນຄ້ຳນຳສູ່ ບຸນຊູຍຸສົ່ງເດີ ໃຫ້ເຈົ້າຢູ່ເຢັນເປັນສຸກ ເດີນທາງຕະຫຼອດປອດໄພ ປາດຖະໜາສິ່ງໃດ. ທ່ານຜູ້ຊົມ ກໍເປັນການສຳເລັດເສັດສິ້ນສຳລັບເຮັດງານບຸນທີ່ວ່າດ່ານມົນແຫ່ງນີ້ເນາະ ຂອງທຸກປີ ຕ້ອນຮັບປີໃໝ່ 2026 ເນາະທ່ານຜູ້ຊົມເນາະ ກໍເປັນການເສັດສິ້ນແລ້ວ ສະຖານທີ່ສັກສິດແຫ່ງນີ້ເນາະ ກໍຂໍໃຫ້ທ່ານຜູ້ຊົມສູ່ຜູ້ສູ່ຄົນທີ່ເຂົ້າມາຊົມຊ່ອງຊົມຄລິບວິດີໂອທີ່ວ່າບໍ່ໄດ້ມີໂອກາດມີເວລາມາສັກກາລະສະຖານທີ່ແຫ່ງນີ້ ກໍຊົມຄລິບຊົມຊ່ອງວິດີໂອຂອງບ່າວເສັງໄປເນາະ ກໍຂໍໃຫ້ໄດ້ບຸນໄດ້ກຸສົນທົ່ວໄປເນາະ ກໍພົບ ສຳລັບປີໜ້າເພິ່ນກໍຊິຈັດຂຶ້ນມາອີກຄືເກົ່າເນາະ ສຳລັບປີນີ້ກໍເສັດສິ້ນໄປແລ້ວເນາະ ກໍບ່າວເສັງຫວັງວ່າເນາະ ທຸກທ່ານທີ່ວ່າຊົມຄລິບຊົມຊ່ອງວິດີໂອຂອງບ່າວເສັງ ຂໍໃຫ້ມີໂອກາດມີເວລາ ຂໍໃຫ້ບຸນຮອດຍອດກຽວ ບຸນຮອດຍອດເຖິງເນາະ ກັບມາສັກກາລະສະຖານທີ່ສັກສິດແຫ່ງນີ້ ຮອຍພະບາດດ່ານຂັນດ່ານມົນ ຢູ່ທີ່ເມືອງພະລານໄຊ ແຂວງສະຫວັນນະເຂດແຫ່ງນີ້ເນາະ ກໍຂໍຂອບອົກຂອບໃຈຫຼາຍທຸກໆທ່ານທີ່ເຂົ້າມາຊົມຊ່ອງຊົມຄລິບວິດີໂອ ຂໍໃຫ້ສຸຂະພາບພະນາໄມແຂງແຮງຕະຫຼອດປີໃໝ່ 2026 ເນາະ ຂໍໃຫ້ພົບພໍ້ແຕ່ໂຊກແຕ່ລາບ ອັນຮັ່ງມີອັນປະເສີດເລີດລ້ຳ ເກີດແກ່ສູ່ຜູ້ສູ່ຄົນ ກໍສະບາຍດີ ສະບາຍດີ. ບຸນຊູຍຸສົ່ງເດີ ເດີນທາງຕະຫຼອດປອດໄພ ໃຫ້ມີແຕ່ຄວາມສຸກຄວາມຈະເລີນ ອາຍຸ ວັນນະ ສຸຂະ ພະລະ ຍັງຍືນເນາະ.